ຣັດເຊຍຕ້ອງການຢຸດນັ້ນ ແມ່ນວ່າຣັດເຊຍເບິດຫົນທາງ. ໜຶ່ງມາ ຂົວນັ້ນໃກ້ຈະຖືກຖະຫຼົ່ມເດ້ ຂົວອັນນັ້ນ ບັກປູຕິນສ້າງຫັ້ນນະ ເຫັນບໍ່ລະ? ຂົວໃຫຍ່ໆຫັ້ນນະ ຍາວ 16 ກິໂລແມັດ 20 ກິໂລແມັດນັ້ນ ຂົວນັ້ນນະ ຫຼາຍຄັ້ງທີ່ຢູເຄຣນຫວັງທຳລາຍ ເກືອບຈະສຳເລັດແລ້ວ. ທຳລາຍເທື່ອໜຶ່ງກໍຈົນວ່າຫັກລົງໝົດແລ້ວ ເທື່ອທີສອງນີ້ກໍຈົນວ່າອັນນັ້ນແລ້ວ ເຫັນບໍ່? ດັ່ງນັ້ນຄວາມບໍ່ປອດໄພຂອງຣັດເຊຍມີຫຼາຍ. ນອກຈາກນັ້ນຢູ່ໃນແຖວໄຄຣເມຍນະ ຕອນນີ້ກຳລັງຖືກຢູເຄຣນຖະຫຼົ່ມ. Russia only want ceasefire temporary, they are rearming their army for big conflict. Trump is siding with Russia. He want Russia to be US partner against China. ອັນນັ້ນກໍແມ່ນຢູ່ ມັນກໍແມ່ນຢູ່ ຫາກແຕ່ວ່າຄັນຢູເຄຣນເຂົາບໍ່ຢຸດ ມັນກໍຂຶ້ນກັບຢູເຄຣນເໝືອນກັນ. ໃນຕອນນີ້ ຢູເຄຣນທຳລາຍໃນໄຄຣເມຍນັ້ນ ຄົນໄຄຣເມຍກໍລຸກຂຶ້ນມາທຳລາຍຣັດເຊຍເອງ ຢູ່ບໍ່ໄດ້. ຢູ່ໃນນັ້ນມັນມີພວກຕາຕາ ຢູ່ໃນນັ້ນມັນມີພວກຢູເຄຣນທີ່ເຂົາບໍ່ມັກຣັດເຊຍນັ້ນ ເຂົາລຸກຂຶ້ນມາຈັດການກັບຣັດເຊຍຢູ່ໃນຫັ້ນ. ນີ້ແຫຼະ ມັນເປັນແບບນີ້. ມັນບໍ່ມີດອກ ອັນອາເມລິກາຊິໄປເຮັດເສິກກັບຢູໂຣບ ບໍ່ມີ ລຸງໂພ. ຄົນຢູໂຣບກໍຄິດບ້າ ຄິດວ່າຢ້ານອາເມລິກາໄປເຮັດເສິກກັບຢູໂຣບ ເປັນໄປບໍ່ໄດ້ ລຸງໂພ. ຖ້າໄປເຮັດເສິກກັບຢູໂຣບນະ ໃນອາເມລິກາເອງຊິເກີດເສິກ ລຸງໂພ. ໃນອາເມລິກາເອງຊິເກີດເສິກ. ເພາະວ່າໃນອາເມລິກາໃນຕອນນີ້ນະ ເຂົາສອບສວນຜູ້ນຳລະດັບສູງນະ ພໍແຮງນະ ອັນນະ ສະພາສູງເຂົານະ ຈົນຊິຕາຍແລ້ວ ເຂົາແຍ່ເຂົານະ. ເຂົາສາມາດຈັບ ເຂົາສາມາດປົດປະທານາທິບໍດີກໍຕາມໄດ້ ຄັນໄປໃນທາງບໍ່ຖືກນະ ເຂົາສາມາດເຮັດ. ຖ້າຄົນພາຍໃນລຸກຂຶ້ນນະ ໂຄ່ນລົ້ມລັດຖະບານໄດ້ໃນອາເມລິກາ. ມັນເຄີຍເປັນມາແລ້ວ ສົງຄາມຫວຽດນາມ ເຫັນບໍ່? ກໍຍ້ອນຄົນອາເມລິກາລຸກຂຶ້ນ. ລະວັງເລື່ອງນີ້ນະ. ມັນເປັນນຳຄົນຢູໂຣບເອງທີ່ວ່າຢ້ານສົງຄາມ ລາບສົງຄາມ ເຄີຍເຫັນສົງຄາມແລ້ວຢ້ານ. ທີ່ຈິງແລ້ວຣັດເຊຍໄປບໍ່ໄດ້ແລ້ວ ໄປບໍ່ໄດ້ແລ້ວ ຈົມມຸມເບິດທຸກດ້ານແລ້ວ. ທະຫານກໍຈົນໄປເກັບເອົາມາ ຄົນເຖົ້າຄົນແກ່ ຄົນມາງອກມາງອຍ ເກັບເອົາມາເປັນສົງຄາມນະ ມາເຮັດສົງຄາມນະ. ໄປເກັບເອົາມາຈາກຫຼາຍປະເທດ ບໍ່ຈັກແຂກດຳ ບໍ່ຈັກອີສັງ ບໍ່ຈັກລາວ ບໍ່ຈັກແກວ ບໍ່ຈັກເຈັກ ເກັບເອົາມາບ່ອນຄົນສອງຄົນ ເອົາມາຕາຍ. ເຢັດແມ່ ມຶງຕາຍແລ້ວບໍ່ເກັບເອົາ ຕາຍຢູ່ນຳບ່ອນນະ. ສົບແຫ້ງກຸຈຸກກໍຈອຍ ຍິງແຂ້ວກຸຈຸກກໍຈອຍຢູ່ນຳປ່າຫັ້ນນະ ເຕັມໄປເບິດ. ອັນນີ້ນະ ຣັດເຊຍມັນເບິດທາງແລ້ວ ມັນຈຶ່ງຍອມໄດ໋. ແຕ່ຍອມມັນກໍບໍ່ຍອມເສຍປຽບ ເພາະມັນຖ້າຢູ່ເດ້. ມັນບໍ່ຍອມເສຍປຽບ. ຢູເຄຣນເຂົາຮູ້ ແຕ່ເຂົາຖືກບັງຄັບຈາກອາເມລິກາ ເພາະອາເມລິກາບັງຄັບຢູ່ ເຂົາກໍຕ້ອງທຳຕາມໄປ. ນີ້ແຫຼະພີ່ນ້ອງ. ດັ່ງນັ້ນໃນຕອນນີ້ພີ່ນ້ອງຕ້ອງເຂົ້າໃຈວ່າແມ່ນຫຍັງ? ໃຫ້ຕ້ອງເຂົ້າໃຈວ່າ ຣັດເຊຍໃນຕອນນີ້ນັ້ນໝົດຄົນ ໝົດຄົນ. ຖ້າສູ້ໄປອີກນະ 2 ປີໝົດເລີຍ. ດຽວນີ້ຍັງໝົດແລ້ວນະ. ເຫັນບໍ່? ຢູ່ໃນເມືອງຄູດຊິຖອຍອອກມາຫັ້ນນະ ຢູເຄຣນຈັດການນະ ຕາຍກອງຢູ່ພີ່ນ້ອງ. ເຂົ້າມາບໍ່ໄດ້ ມາຈຳຊາຍແດນນັ້ນ ຢູເຄຣນກັນໄວ້ປະມານ 2 ຫາ 10 ກິໂລແມັດ ກັນໄວ້ຕາມຊາຍແດນ. ເຂົ້າມາໃກ້ກະຊັດໂລດ ເຂົ້າມາໃກ້ກະຊັດໂລດ. ນີ້ ດັ່ງນັ້ນຣັດເຊຍເສຍຫາຍ. ຢູເຄຣນຖ້າຮັກສາກຳລັງດີໆນັ້ນ ໜ້າຮ້ອນອອກມານີ້ນະ ຍັງສາມາດປົດປ່ອຍໄດ້ ສະບາຍດີລິດ ຍັງສາມາດຄືບໜ້າໄດ້ພີ່ນ້ອງ. ວິດຈາກຫິມະ ວິດຈາກໜາວນີ້ນະ. ດຽວນີ້ຣັດເຊຍສະເໜີວ່າບໍ່ໃຫ້ຍິງເຂື່ອນໄຟຟ້າ ບໍ່ໃຫ້ຍິງພະລັງງານ. ເປັນຫຍັງ? ເປັນຫຍັງ? ເພາະຣັດເຊຍໄຟໄໝ້ເປັນອາທິດແລ້ວຍັງບໍ່ມອດ ມອດບໍ່ໄດ້. ໄຟໄໝ້ນ້ຳມັນ ໄຟໄໝ້ແກັສ ໄຟໄໝ້ທໍ່ແກັສ ທຸກແຫ່ງທຸກຫົນຂອງຣັດເຊຍນະ ແປວ່າບໍ່ມີບ່ອນໃດປອດໄພ. ຢູເຄຣນເຂົາບໍ່ໄດ້ເສຍຫາຍປານນັ້ນເດ້. ເຂົາບໍ່ໄດ້ເສຍຫາຍຫຼາຍປານນັ້ນ. ແມ່ນຢູ່ ເຈົ້າຍິງມາ, ແຕ່ເຂົາບໍ່ໄດ້ເສຍຫາຍຫຼາຍປານນັ້ນ, ເຂົາບໍ່ໄດ້ເດືອດຮ້ອນຫຼາຍປານນັ້ນ. ມັນຊິຕາຍເອງມັນ, ມັນກໍສະເໜີເອງມັນ. ເຫັນບໍ່ລະ? ມັນຢູ່ບ່ອນຫັ້ນ. ຣັດເຊຍຊິຕາຍເອງ, ປະຊາຊົນພຸ້ນ. ເອົ້າ, ໄຟຟ້າປິດ, ນ້ຳມັນບໍ່ມີ, ລົດຖັງກໍບໍ່ມີ. ດຽວນີ້ໄປເກັບເອົາຫຍັງ? ຊິຂົນທະຫານເຂົ້າມາລົບຢູ່ໃນແນວໜ້າ. ເຖິງຂັ້ນໄປເອົາລົດລາດ້າຮ້າງມາ ພີ່ນ້ອງ. ໄປເອົາລົດລາດ້າຮ້າງມາເສີມຂຶ້ນມາ ແລ້ວແກ່ຈຳນວນພົນຂຶ້ນມາ. ໄປເອົາລົດ MPV ລົດເກົ່າໆຂອງສະໄໝສົງຄາມໂລກຄັ້ງທີ 2 ມາຕັດເປັນກະບະແກ່ເຂົ້າມາ. ເຂົ້າມາກໍເຂົ້າມາຕາຍ. ເພາະຢູເຄຣນເຂົາສິ້ງຊອມຢູ່ເດ້. ເຂົາບໍ່ໄດ້ຍ່າງໄປສືບຄືແຕ່ກ່ອນເດ້. ແຕ່ກ່ອນຍັງສົ່ງຄົນໄປສືບຕອນເລີ່ມຕົ້ນຫັ້ນນະ. ຢາກຮູ້ຈັກວ່າທະຫານຣັດເຊຍຢູ່ໃສ, ຕ້ອງສົ່ງຄົນເຂົ້າໄປ, ຕ້ອງສົ່ງຄົນເຂົ້າໄປ. ເຫັນບໍ່? ສົ່ງຄົນເຂົ້າໄປ ເພື່ອຈະສືບຮູ້ວ່າເຂົາຢູ່ໃສ. ແຕ່ດຽວນີ້ມັນບໍ່ໄດ້ສົ່ງຄົນເຂົ້າໄປໃດ໋, ມັນມີຕາທິບຫູທິບເບິດ, ມັນມີໂດຣນ, ມັນມີດາວທຽມ, ມັນມີອັກຊາ ທີ່ເຂົາເຫັນ, ສາມາດເຫັນເບິດ, ເຫັນທຸກບ່ອນທຸກທີ່ບ່ອນເຈົ້າຢູ່. ສົ່ງປືນໃຫຍ່ໄປກໍເປາະໂລດ, ເປາະໂລດ, ຕົກໃສ່ໝ້ອງໂລດ. ສົ່ງໄຮມາໄປກໍເປາະໃສ່ກະບານຫົວໂລດ. ມັນຕາຍ, ມັນຢູ່ບໍ່ໄດ້. ເມດຕາ ຍຸຕິລຸງ. ມັນຊິເມດຕາໄດ້ບໍ່? ເຂົາບໍ່ໄດ້ເມດຕາເຮົາ. ເຈົ້າເມດຕາຄືເຈົ້າຕາຍ. ມັນຕ້ອງຟັນຕໍ່ຟັນ ຕາຕໍ່ຕາກ່ອນ. ເມດຕາກໍເມດຕາມາແລ້ວ, ເຫັນບໍ່? ລາວເຮົາເມດຕາ, ຜູ້ເມດຕາເປັນຜູ້ຕາຍ ພີ່ນ້ອງ. ເອັນດູເຂົາ ເອັນເຮົາຂາດ. ທ້າວສີໂຄດຕະບອງເອີຍ, ທີ່ຈິງລະລາວແດງນະຄວນຕາຍໃນຄາວນັ້ນນະ. ເຂົ້າມາລວບເບິດ, ຈັບແມ່ມັນຄຸມຂັງເບິດ. ເຫັນບໍ່ລະ? ມັນຊິມີຫຍັງ? ແຕ່ເຈົ້າໄປເມດຕາເຂົາ. ຄວາມເມດຕາເຂົານັ້ນນະ, ຊື້ລົດໃຫ້ເຂົາຂີ່, ເອົາເງິນເດືອນໃຫ້ເຂົາ 23 ປີ ຈ່າຍຄືນຫຼັງ. ຖິ້ມທະຫານໂຕເອງ, ທະຫານໂຕເອງບໍ່ໄດ້ກິນ, ເງິນເດືອນກໍບໍ່ເບີກ, ເອົາໄປເບີກໃຫ້ພວກປະຕິວັດພຸ້ນ, ເອົາໄປເບີກໃຫ້ນ້ອງຊາຍເພິ່ນພຸ້ນ, ທ້າວສຸວັນນະພູມາ, ບັກຜີບ້ານັ້ນ. ຜູ້ໃດບໍ່ເວົ້າອອກມາ ມັນບໍ່ໄດ້ດອກແນວນີ້ນະ. ຈ່າຍຄືນຫຼັງ 23 ປີ. ບ້ານເມືອງຈັ່ງເປັນຈັ່ງຊີ້ ຍ້ອນມັນນັ້ນແຫຼະ ບັກຜີບ້ານີ້ນັ້ນ. ເຫັນບໍ່ລະ? ພວກເຈົ້ານາຍລາວຄົນເກົ່ານະ ບໍ່ຢາກເວົ້າຄວາມຈິງ. ເອັນດູເຂົາລະ ອັນນັ້ນລະ ເອັນເຮົາຂາດ ຈົນບໍ່ມີແຜ່ນດິນຢູ່ ກໍຍ້ອນແນວນີ້ແຫຼະ. ຢູເຄຣນເຂົາຕ້ອງມີສະຕິກວ່ານີ້ຕໍ່ໄປນະ. ມັນຕ້ອງມີແບບນີ້. ໂອ້ຍ ເວລາຂອງມັນ ຂ້ອຍບໍ່ສົນໃຈດອກ. ທຸກຢ່າງເວລາຂອງມັນນະ. ຂ້ອຍຕາຍ ຂ້ອຍບໍ່ມີແຜ່ນດິນ, ຂ້ອຍໄດ້ປົບໜີ, ລຸມຫົວຊຸກຫົວຊົນ ລອດຂ້າມນ້ຳຂອງຕາຍ ກໍບໍ່ສົນໃຈນຳເວລາອັນນັ້ນ. ກໍບໍ່ເຊື່ອອີກແລ້ວຄວາມແນວນັ້ນນະ. ຄັນບໍ່ສູ້ ຄັນບໍ່ເຮັດ ຄັນບໍ່ເວົ້ານີ້ ບໍ່ມີທາງມັນຊິເກີດຂຶ້ນເດີ ທ້າວສີໂຄດ. ຮຽນໃໝ່ເຈົ້າ. ກໍຊິເປັນນັກບຸນນັກເທດນັກທຳແບບນັ້ນບໍ່ໄດ້ດອກ. ເຈົ້າເປັນນັກບຸນນັກເທດນັກທຳ ພວກໂຈນນະ ມັນເປັນໄປບໍ່ໄດ້. ພວກເຈົ້າຕ້ອງມີສະຕິ, ພວກເຈົ້າຕ້ອງມີເລືອດຄວາມເປັນລາວນະ. ນັ້ນເປັນຈັ່ງຊັ້ນ. ພວກເຈົ້າຕ້ອງເປັນນັກສູ້, ພວກເຈົ້າຈະເປັນນັກລົບ, ປົກປ້ອງຄອບຄົວພວກເຈົ້າ, ປົກປ້ອງປະເທດພວກເຈົ້າ, ປົກປ້ອງພໍ່ແມ່ພວກເຈົ້າ. ພວກຮຽນສູງພາກັນໂງ່ແມ່ນບໍ່ລະ? ສະໝອງມັນປັ່ນປ່ວນ, ມັນເຫັນແກ່ໂຕ, ເຫັນແກ່ຄວາມສຸກເທົ່ານັ້ນແຫຼະ ເລື່ອງຂອງມັນນະ. ຄູ່ມື້ນີ້ແຮງເຕັກ ພວກຮຽນສູງນັ້ນ ນອນຕາຍຊື່ໆ, ຄົດງ່ອງຢູ່ຊື່ໆ, ບໍ່ມີຫຍັງ, ລໍຖ້າວັນຕາຍ. ບາດເວລາພວກຮຽນບໍ່ສູງມາເວົ້ານີ້ ຄືລຸງນີ້ ບໍ່ຈົບດັອກເຕີມາເວົ້ານີ້ນະ, ໂອ້ຍ ເພິ່ນບໍ່ຢາກຟັງແຫຼະ ເພິ່ນຢາກຟັງດັອກເຕີເວົ້າເດ້. ແຕ່ຖາມວ່າດັອກເຕີມັນດີຫຍັງລະ? ມັນກໍດີແຕ່ມີຄວາມຮູ້ ແຕ່ມັນບໍ່ໄດ້ເສຍສະຫຼະຫຍັງ. ເຫັນບໍ່? ເພິ່ນຢາກຖ້ານັບຖືແຕ່ດັອກເຕີ. ພວກປະຕິວັດມັນບໍ່ນັບຖືດັອກເຕີເດ້ ມັນນັບຖືຄົນກ້າເຮັດ ກໍຕັດສິນໃຈ. ແມ້ແຕ່ລາວເທິງຢູ່ປ່າພຸ້ນ ມັນກໍຍັງສະໜັບສະໜູນ ມັນຍັງຍົກເປັນນາຍພົນນາຍພັນ. ແລ້ວໄປເຫັນບໍ່ ມັນເອົາຊະນະເຈົ້າໄດ້ນັ້ນ. ດັ່ງນັ້ນ ພີ່ນ້ອງຣັດເຊຍໃນຕອນນີ້ສະເໜີຍຸຕິການຍິງກັນ ການຊົ່ວຄາວ 30 ວັນຢູ່ໃນທະເລດຳ. ຢູເຄຣນກໍຈຳໃຈຮັບ. ທີ່ຈິງແລ້ວຢູເຄຣນໄດ້ປຽບ ໃນທະເລດຳ ຢູເຄຣນໄດ້ປຽບ ພີ່ນ້ອງ. ໂຜລ່ຫົວອອກມາ ເຈົ້າຂອບໃຈງອນໆ. ໂຜລ່ຫົວອອກມາຈາກເຊວາສໂຕໂປນກໍບຶ້ມ ຈົມລົງໂລດ. ເຮລິຄອບເຕີບິນຜ່ານທະເລດຳກໍບຶ້ມ ຕົກລົງໂລດ. ເຫັນບໍ່ລະ? ໂດຣນຢູເຄຣນ ສີ່ໂດຣນຢູເຄຣນເຂົ້າກະບານຫົວເລີຍ. ອາຕາແຄມ ເຈແດມ ມັນໄປບໍ່ໄດ້ແລ້ວ ມັນຊິຕາຍແລ້ວດຽວນີ້ນະ ມັນຊິຕາຍແລ້ວ. ຂາດຄວາມກ້າຫານກໍລຽບຮ້ອຍແຫຼະລຸງ. ມີຫຍັງ ຄົນເຮົາມັນຕ້ອງກ້າ. ເຈົ້າບໍ່ກ້າເຮັດກ້າທຳ ເຈົ້າບໍ່ກ້າລົງທຶນ ເຈົ້າບໍ່ກ້າສູ້ ເຈົ້າກໍຄືໝາຕົວໜຶ່ງ ບໍ່ມີຫຍັງ. ຄົນມັນຕ້ອງກ້າ ກ້າເວົ້າ ກ້າເຮັດ ກ້າເວົ້າຄວາມຈິງ. ຄືຢູເຄຣນນະ ເຂົາກ້າ ນ້ອຍກໍຈິງ ທຳມະດາມັນໜ້າຈະເສຍ ແຕ່ມັນກ້ານີ້ນະ. ເຊເລັນສກີມັນກ້າ ກ້າສ່ຽງ ກ້າເຮັດ ຈັ່ງມີປະເທດຢູເຄຣນຢູ່ໄດ້. ຄັນຊັ້ນກໍຣັດເຊຍເອົາໄປແລ້ວ. ເຊເລັນສກີກ້າ ມີຄວາມຈຳເປັນບໍ່? ບໍ່ມີຄວາມຈຳເປັນ. ເຮືອນຢູ່ອັງກິດກໍມີ ເຂົາເຮລິຄອບເຕີມາຮັບກັບໄປ ໄປຢູ່ອັງກິດແລ້ວກໍແລ້ວ. ຄັນມັກຄວາມສຸກສ່ວນຕົວ ເຊເລັນສກີເລືອກທາງຕາຍກໍຕາຍ ຍັງກໍຍັງ ສູ້. ເຫັນບໍ່ລະ? Ukraine situation is called frozen conflict. Russia using its own technique. Finland, Poland, Georgia, and now Ukraine. This is called frozen conflict. Russia can restart the war anytime they want. ບໍ່ງ່າຍປານນັ້ນເດີ ບາດນີ້ເດີ. ຢູເຄຣນເຂົາມີບົດຮຽນແລ້ວ ເຂົາມີອາວຸດເໜືອຊັ້ນແລ້ວແຕ່ຕອນນີ້ນະ. ບໍ່ງ່າຍປານນັ້ນ. ຄົນເວົ້າວ່າ frozen frozen ມັນບໍ່ໄດ້ frozen ຈັກດີ້ພີ່ນ້ອງ. ໃນແບນກຣອດ ຢູເຄຣນກໍບຸກເຂົ້າໄປໄດ້. ໃນລູຮັນກໍຍຶດໄປມື້ວານນີ້ສອງສາມໝູ່ບ້ານຫັ້ນ ລຸງເວົ້າແລ້ວເດ້. ເຫັນບໍ່ລະ? ບໍ່ເຄີຍຍຶດເຂົ້າໄປຈັກເທື່ອ ຍຶດເຂົ້າໄປ ກໍຊິຈຳລູຮັນແລ້ວດຽວນີ້ນະ. ຖ້າຕົກໜ້າຮ້ອນຍັງເຮັດແບບນີ້ຕໍ່ໄປນະ ຈົບ ຣັດເຊຍຈົບ. ລູຮັນກໍອາດຈະຍຶດຄືນມາໄດ້ພຸ້ນແຫຼະ ເພາະວ່າໄຮມາຈັດການບ່ອນມັນຢູ່ນະ ແລ້ວກໍຈະຫຼວດເນບຕູນ ຮາປູນນຳເຂົ້າໄປ ໂດຣນນຳເຂົ້າໄປ ຢູ່ບໍ່ໄດ້ບັກຣັດເຊຍນັ້ນນະ. ທະຫານມັນຊິຕາຍແລ້ວດຽວນີ້ ມັນອຶດມັນຢາກ ມັນຈຳເປັນແລ້ວດຽວນີ້ ເຖິງຂັ້ນຕ້ອງລົງລົບແລ້ວດຽວນີ້ນະ ເຖິງຂັ້ນເຂົ້າວິກິດແລ້ວຣັດເຊຍນັ້ນນະ. ເຫັນບໍ່? ມັນບໍ່ໄດ້ frozen ແຕ່ຄົນເວົ້າເອົາ ເພາະວ່າມັນເວົ້າຂົ່ມເຫງກັນ ມັນເປັນຂ່າວສານຂົ່ມເຫງກັນ. ເຫັນບໍ່ລະ? ທ່ານຄີຊີ ຂ່າວສານໂຄສະນາຊວນເຊື່ອຂອງຣັດເຊຍ ມັນສົ່ງເງິນອອກໄປ ບິດເບືອນກັບຄວາມຈິງ. ເຂົາລະວ່າ frozen because Russia does recognize their sovereignty. ບໍ່ກ່ຽວ ເຈົ້າຊິຮັບຮູ້ຫຼືບໍ່ຮັບຮູ້ ປືນເວົ້າກັນຕອນນີ້ນະ ບໍ່ໄດ້ສົນໃຈເລື່ອງເຈົ້າຊິຮັບຮູ້ຫຼືບໍ່ຮັບຮູ້. ບໍ່ກ່ຽວ ຢູເຄຣນເຂົາບໍ່ສົນ ເຈົ້າຮັບຮູ້ຫຼືບໍ່ຮັບຮູ້ນັ້ນ ໂລກຮັບຮູ້ຫຼືບໍ່ຮັບຮູ້ ບໍ່ສົນ. ເອົາຈົນມັນຕາຍຄາ ເອົາຈົນມັນໄປບໍ່ໄດ້ ມັນລົ້ມເຫຼວເອງມັນ. ຄັນໄປສຸດໆ ແມ່ນຣັດເຊຍໄດ້ເສຍ ບໍ່ແມ່ນຢູເຄຣນເດ້. ຣັດເຊຍເສຍ ປະຊາຊົນອິດເມື່ອຍເໜື່ອຍຄາຍ ປະຊາຊົນເມື່ອຍອົດທົນແລ້ວ ມັນລຸກຂຶ້ນສູ້ແລ້ວບາດນີ້. ດຽວນີ້ມັນໃກ້ ເຂົາຮ້ອງວ່າ au bord de la faillite ເຫັນບໍ່? It soon collapse ຣັດເຊຍນະ ເຫັນບໍ່ລະ? ມັນຂະໜາດ